ສະບາຍດີ ມາພົບກັບຂ້າພະເຈົ້າເນາະ ກັບທ່ານໝໍກິນຜັກເພາະຮັກຕົວເອງເນາະ. ມື້ນີ້ເນາະ ທ່ານໝໍເອງກໍຈະມີຂ່າວດີ ແລ້ວກໍເປັນຂ່າວທີ່ບໍ່ດີ ຖ້າທຸກຄົນບໍ່ເຂົ້າໃຈເນາະ. ທຸກຄົນຮູ້ບໍ່ ອະໄວຍະວະໃນຮ່າງກາຍຂອງເຮົາເປັນອະໄວຍະວະຕົວໃດທີ່ເຮັດວຽກໜັກທີ່ສຸດ? ທຸກຄົນລອງເວົ້າເບິ່ງເນາະ. ອັນຊີ້ງ່າຍໆ ຄຳຕອບເນາະ ອະໄວຍະວະທີ່ເຮັດວຽກໜັກທີ່ສຸດ ແລະ ບໍ່ມີພັກ ນັ້ນກໍຄືຫົວໃຈເດີ. ທຸກຄົນຮູ້ບໍ່ ຫົວໃຈຂອງເຮົາເນີ້ຍ ມື້ໜຶ່ງເຕັ້ນຈັກເທື່ອເນາະ? ຫົວໃຈຂອງເຮົາເຕັ້ນມື້ໜຶ່ງນະ 100,000 ເທື່ອຕໍ່ມື້ນະ. ໃນຊົ່ວຊີວິດຂອງຄົນເຮົາ ຫົວໃຈເຮົາເນີ້ຍເຕັ້ນຢູ່ປະມານ 2,000 ລ້ານຄັ້ງ ໃນຊົ່ວຊີວິດຂອງເຮົາເນາະ. ແຕ່ມັນແປກທີ່ສຸດຄື ຫົວໃຈເນີ້ຍເປັນອະໄວຍະວະດຽວທີ່ມີຈຸລັງ ບໍ່ສາມາດຜັດເຊວໄດ້ ບໍ່ສາມາດປ່ຽນຈຸລັງໃໝ່ໄດ້. ໝາຍຄວາມວ່າມັນເປັນຈຸລັງຕັ້ງແຕ່ເກີດແລ້ວກໍແກ່ຕາຍເລີຍ ມັນບໍ່ສາມາດປ່ຽນ ບໍ່ຄືຈຸລັງເລືອດ ຈຸລັງສະໝອງ ຈຸລັງຜິວໜັງ ພວກນີ້ມັນຈະມີການປ່ຽນເຊວ ຈຸລັງເກົ່າຕາຍ ຈຸລັງໃໝ່ເກີດຂຶ້ນ ຈຸລັງຕາຍກໍກາຍ ແຕ່ຈຸລັງຫົວໃຈເນີ້ຍບໍ່ມີ ມີຈຸລັງດຽວເລີຍ ແລະ ການເຮັດວຽກຂອງມັນນະ ເປັນຈຸລັງທີ່ເຮັດວຽກແບບນີ້ ມັນຈະບໍ່ແມ່ນເຮັດວຽກແບບເຄື່ອນໄຫວໄປແບບຄືກັບຈຸລັງຢ່າງອື່ນ ເຮັດວຽກແບບນີ້ຮ່ວມກັນ. ສະນັ້ນຫົວໃຈມັນກໍເລີຍຕ້ອງບີບ ແລ້ວບາດນີ້ຫົວໃຈເນີ້ຍເຮັດໜ້າທີ່ໃນການຫຍັງ? ບີບເລືອດໄປລ້ຽງອະໄວຍະວະຮ່າງກາຍຂອງເຮົາ ນຳອາຫານ ເພາະອາຫານມັນຢູ່ນຳເລືອດເດ້. ແລ້ວບາດນີ້ມື້ໜຶ່ງນະ ຫົວໃຈເຮົາເນີ້ຍ ປ້ຳເລືອດນະ ທຸກຄົນວ່າເທົ່າໃດ? 7,000 ລິດ ມື້ໜຶ່ງໃດ໋ ຄືມັນຫຼາຍແຮງນະ. ບາດນີ້ຫຼາຍໆຄົນນະບໍ່ຖະໜອມຫົວໃຈ ບໍ່ຄ່ອຍດູແລຮັກສາກັນ ຢ່າງເຊັ່ນເຮົາໄປພັກຜ່ອນໄປຫຍັງ ເຮົາໃຫ້ຈຸລັງອື່ນເຮົາຣີແລັກ ແຕ່ຈຸລັງຫົວໃຈເນີ້ຍ ທຸກຄົນບໍ່ສາມາດ ບໍ່ເຂົ້າໃຈວິທີການຖະໜອມຫົວໃຈ ຈຶ່ງເຮັດໃຫ້ຫຼາຍຄົນຫົວໃຈລົ້ມເຫຼວ. ຫົວໃຈລົ້ມເຫຼວເນີ້ຍ ມັນບໍ່ໄດ້ມີອາການເດ້. ທຸກຄົນສັງເກດໄໝ ບາງຄົນເນີ້ຍບໍ່ໄດ້ມີອາການຫຍັງເລີຍ ບໍ່ມີອາການຫຍັງເລີຍ ແຕ່ຢູ່ໆຫົວໃຈລົ້ມເຫຼວ ຫົວໃຈລົ້ມເຫຼວ. ມື້ນີ້ທ່ານໝໍຊິບອກລະກັນ ເຊິ່ງຢູ່ປະເທດຍີ່ປຸ່ນເນາະ ເຂົາຈະເອົາຄົນທີ່ມີເລື່ອງຄວາມດັນປະມານ 10 ຄົນເນາະ ແລ້ວໄປເບິ່ງວ່າມີໂອກາດເປັນຫົວໃຈລົ້ມເຫຼວນະ ເຊິ່ງທຸກຄົນມີໂອກາດໝົດ. ເຊິ່ງເກີດມາຈາກຫຍັງທຸກຄົນ? ຫົວໃຈລົ້ມເຫຼວເນີ້ຍ ເວລາເກີດມັນຈະເກີດຢູ່ສອງຢ່າງ ໜຶ່ງກໍຄືນ້ຳຖ້ວມປອດເນາະ ສອງຄືຫຍັງ? ຄືເສັ້ນເລືອດຕີບ ເນື່ອງຈາກກ້າມຊີ້ນຂອງຫົວໃຈໜາຂຶ້ນ ໜາຂຶ້ນ. ເມື່ອມັນໜາຂຶ້ນແລ້ວ ມັນກໍຈະໜີບເຮັດໃຫ້ເສັ້ນເລືອດຕີບ. ພໍເສັ້ນເລືອດຕີບ ເວລາມັນປ້ຳເລືອດເຂົ້າໄປລ້ຽງຮ່າງກາຍຂອງເຮົານະ ເລືອດໄປບໍ່ໝົດ. ເມື່ອເລືອດໄປບໍ່ໝົດ ເລືອດກໍຈະໄຫຼໄປຫາປອດ. ພໍໄປຫາປອດແລ້ວກໍຈະເຮັດຫຍັງ? ກາຍເປັນນ້ຳຖ້ວມປອດ. ປັດຈຸບັນນະ ນີ້ແຫຼະ. ບາດນີ້ວິທີຖະໜອມເຮົາຊິເຮັດຈັ່ງໃດເນາະ? ວິທີຖະໜອມງ່າຍໆເລີຍ ໜຶ່ງ ຢ່າໃຫ້ມີຄວາມດັນ. ຄົນທີ່ມີຄວາມດັນເນີ້ຍ ຫົວໃຈວາຍຫຼາຍທີ່ສຸດ. ສອງ ກໍຄື ຢ່າໃຫ້ມີໄຂມັນໃນເສັ້ນເລືອດສູງ. ເນີ້ຍ ຖ້າຜູ້ໃດບໍ່ມີຄວາມດັນ ບໍ່ມີໄຂມັນເສັ້ນເລືອດສູງເນີ້ຍ ຫົວໃຈລົ້ມເຫຼວບໍ່ຄ່ອຍມີເນາະ. ສະນັ້ນວິທີແກ້ງ່າຍໆ ຄືຕ້ອງກຳຈັດເລື່ອງໄຂມັນ ແລະ ຄວາມດັນ. ສະນັ້ນຈະກຳຈັດໄຂມັນຕ້ອງ ຢ່າງເຊັ່ນ ບາງຄົນເປັນໄຂມັນຍ້ອນເປັນເບົາຫວານ ຕ້ອງແກ້ທີ່ບ້ານ. ເວົ້າສະຫຼຸບແລ້ວເນາະ ເພິ່ນແນະນຳເລີຍວ່າ ຖ້າຜູ້ໃດບໍ່ຢາກເປັນຫົວໃຈລົ້ມເຫຼວ ປັດຈຸບັນເນີ້ຍ ລະຫວ່າງມະເຮັງກັບຫົວໃຈລົ້ມເຫຼວນີ້ເທົ່າກັນເດ້. ໃນ 100 ຄົນເນາະ ໃນ 100 ຄົນໜຶ່ງໃນໂລກນະ ໃນ 100 ຄົນຈະມີຄົນເປັນມະເຮັງຢູ່ 24 ຄົນ. ພະຍາດຫົວໃຈລົ້ມເຫຼວໃນ 100 ຄົນກໍມີຄົນເປັນຢູ່ປະມານ 24 ຄົນ. ເຫັນມັນເປັນຫຼາຍອີ່ຫຼີເດ້. ເຫັນບໍ່ ຄົນລາວເຮົາຈຶ່ງມີບັນຫາຫຼາຍ. ສະນັ້ນວິທີແກ້ເດີ ໜຶ່ງ ຢ່າກິນຂອງທີ່ມັນລົດເຜັດ ລົດຈັດ ແລ້ວກໍເຫຼົ້າເບຍ ແລ້ວກໍອາຫານທີ່ເຮັດໃຫ້ເປັນໄຂມັນ. ເວົ້າງ່າຍໆ ຄືກິນພືດກິນຜັກໃຫ້ຫຼາຍເນາະ. ມື້ນີ້ທ່ານໝໍເອງຈຶ່ງຢາກຈະບອກທຸກຄົນວ່າ ແລ້ວບາດນີ້ເວລາເຮົາໄປກວດ ສ່ວນຫຼາຍເຮົາກວດແຄ່ເຈາະເລືອດເນີ້ຍ ມັນຈະບໍ່ເຮັດໃຫ້ເຮົາຮູ້ວ່າກ້າມຊີ້ນຂອງຫົວໃຈເຮົາໜາຂຶ້ນບໍ່ເນີ້ຍ ເຮົາຈະບໍ່ຮູ້ ເພາະວ່າຫົວໃຈເຮົາຈະເກັ່ງ. ເມື່ອມັນຮູ້ວ່າມັນມີຄວາມດັນແລ້ວ ຫົວໃຈເຮົາຈະຂະຫຍາຍໜາ ຄວາມໜາຂອງຕົວເອງ ເພື່ອຫຍັງ? ເພື່ອໃຫ້ບີບເລືອດ. ແຕ່ເວລາມັນໜາແນ່ນອນ ປະລິມານຂອງເລືອດເນີ້ຍມັນກໍຈະແຄບ. ສຸດທ້າຍເວລາມັນປ້ຳໄປນະ ມັນປ້ຳໄປບໍ່ໄດ້ໝົດ ແລ້ວມັນກໍຈະແຊກມາຫາປອດ. ພໍມາຫາປອດ ຖ້າເລືອດເຂົ້າປອດແລ້ວ ທີ່ມາຈາກຫົວໃຈເນີ້ຍ ມັນຈະກາຍເປັນນ້ຳເສຍ ເພາະວ່າເລືອດເນີ້ຍ ຖ້າມັນບໍ່ຖືກໄຫຼວຽນ ປ່ຽນຜັດປ່ຽນເຊວຕົວເອງ ມັນຄ້າງໄປໃນປອດໂດຍທີ່ມັນບໍ່ມາຈາກເສັ້ນເລືອດທີ່ປອດນຳໄປສົ່ງເອງເນີ້ຍ ມັນຈະກາຍເປັນນ້ຳ. ສຸດທ້າຍມັນຈະກາຍເປັນນ້ຳຖ້ວມປອດ ແລະ ຫົວໃຈຈະວາຍກະທັນຫັນ ປັດຈຸບັນຫຼາຍທີ່ສຸດ. ສະນັ້ນ ວິທີແກ້ຖະໜອມຫົວໃຈເດີ້ ຄືກິນພືດຜັກໃຫ້ຫຼາຍເນາະ. ຜູ້ໃດຕິດຕາມທ່ານໝໍນີ້ຮູ້ໄດ້ເລີຍວ່າ ຫຼາຍຄົນເນີ້ຍປ່ຽນຕົວເອງ ແຄ່ສຶກສາແລະຕິດຕາມທ່ານໝໍເນີ້ຍ ກໍກັບມາໃຊ້ຊີວິດທີ່ງ່າຍຂຶ້ນ. ເພາະປັດຈຸບັນເນີ້ຍ ມັນເປັນບັນຫາຫຼັກເລີຍເລື່ອງຫົວໃຈວາຍ ຫົວໃຈລົ້ມເຫຼວ. ບາງຄົນຍັງນັ່ງຍັງລົມກັບລູກຢູ່ດີໆ ມື້ອື່ນໄປແລ້ວເນາະ. ສະນັ້ນຄລິບນີ້ ຖ້າຜູ້ໃດມີອາການເລື່ອງຄວາມດັນ ເລື່ອງໄຂມັນ ແຕ່ປົວຈັ່ງໃດກໍບໍ່ຮູ້ ລອງປຶກສາທ່ານໝໍ. ທ່ານໝໍມີວິທີການປິ່ນປົວທີ່ແກ້ບັນຫາໃຫ້ຕົ້ນເຫດ ໃຫ້ສາມາດໄຂມັນນະຫຼຸດລົງ ຫຼຸດລົງຢູ່ໃນຄ່າປົກກະຕິ ໂດຍທີ່ທຸກທ່ານນະອາດຈະບໍ່ເກີດຫົວໃຈວາຍກໍໄດ້. ສະນັ້ນຄລິບນີ້ຖ້າມີປະໂຫຍດ ແລະ ຄິດວ່າຕົວເອງຮັກຕົວເອງ ຢ່າລືມຕິດຕາມ ກົດໄລ ກົດແຊ ແລ້ວກໍຄອມເມັນຖາມໄດ້ ຜູ້ໃດທີ່ເປັນໄຂມັນ ຄວາມດັນ ເພາະໂລກຫົວໃຈວາຍບໍ່ມີອາການສະແດງອອກ. ວັນນີ້ທ່ານໝໍຈຶ່ງຢາກໃຫ້ທຸກຄົນຖະໜອມຫົວໃຈ ເພາະຫົວໃຈຂອງເຮົາເຮັດວຽກບໍ່ມີມື້ພັກ. ແຕ່ຖ້າເຮົາເຂົ້າໃຈ ເຮົາຮັກເພິ່ນ ເຮົາກໍຈະໃຫ້ເພິ່ນນະເຕັ້ນຄົບ 2,000 ລ້ານຄັ້ງໃນຊົ່ວຊີວິດເຮົາ. 2,000 ລ້ານຄັ້ງ ເຮົາຈະຢູ່ປະມານ 100 ກວ່າປີເນາະ. ສຳລັບມື້ນີ້ກໍຂໍຂອບໃຈທຸກທ່ານ.